ສະບາຍດີວັນອາທິດ, ມື້ນີ້ກໍຊິພາທຸກຄົນໄປເລາະອີກແລ້ວ. ນີ້ ອາກາດມື້ນີ້ກໍບອກເລີຍວ່າດີດີ ແດດສ່ອງໜ້າເນາະທຸກຄົນ. ນີ້ ບັນຍາກາດກໍຊິເປັນປະມານນີ້ເລີຍ. ມື້ນີ້ເຮົາກໍຊິພາກັນໄປຊັອບປິງເນາະ, ກໍບໍ່ໄດ້ໄປເລາະດົນລະຫັ້ນນະທຸກຄົນ. ມື້ນີ້ກໍເລີຍຖືໂອກາດ ເອົາໄວ້ບາດຮ້ອນກວ່ານີ້ ຊິພາທຸກຄົນໄປເບິ່ງທະເລເນາະ, ທະເລຢູ່ລັດອໍເຣກອນເຮົາເນາະ. ແຕ່ວ່າມັນເປັນທະເລໜາວຫັ້ນນະທຸກຄົນ, ມັນບໍ່ແມ່ນທະເລຮ້ອນ. ໄປຫັ້ນຕ້ອງມັນຮ້ອນໆ ໄປມັນຄ່ອຍອັນນັ້ນ, ຄັນວ່າໄປຕອນອາກາດມັນຍັງດີຢູ່ຫັ້ນນະ ມັນຊິໜາວຫັ້ນນະທຸກຄົນ. ແລະ ແລ້ວຕອນນີ້ເຮົາກໍມາຮອດມໍແລ້ວເນາະ, ກໍກາຍຂະໜົມທີ່ວ່າອັນກົບມັກຫັ້ນນະ, ແຕ່ວ່າກະໄວ້ກ່ອນເນາະ, ຂໍໄປເລາະກ່ອນຫັ້ນນະທຸກຄົນ. ມື້ນີ້ກະອັນເປັນວັນອາທິດເນາະ, ກໍປາກົດວ່າຄົນກະຊິຫຼາຍໆຢູ່ຫັ້ນນະທຸກຄົນ. ນີ້ ບັນຍາກາດກະຊິເປັນປະມານນີ້ລະທຸກຄົນ. ນີ້ ມື້ນີ້ກະບໍ່ໄດ້ຕັ້ງໃຈວ່າຊິມາຊື້ຫຍັງເນາະ, ຕັ້ງໃຈຊິມາຊື້ຂະໜົມຫັ້ນແຫຼະ. ທ້າວກໍເລີຍວ່າຢາກໄປເບິ່ງເສື້ອຈັກເລັກຈັກນ້ອຍວ່າຊັ້ນ, ກໍເລີຍວ່າຊິພາກັນຍ່າງໄປເບິ່ງຮ້ານເສື້ອທ້າວເນາະ. ນີ້ ສອງແອ່ງເຮົາມາສອງຄົນເນາະ, ມື້ນີ້ກະຊິເປັນປະມານນີ້ລະທຸກຄົນ. ນີ້ ກະຊິບໍ່ໄດ້ເລາະຫຼາຍດອກທຸກຄົນ, ເພາະວ່າກະຊິມີນັດໄປກິນເຂົ້າກັບແມ່ອີກຫັ້ນນະທຸກຄົນ. ໄດ້ມາແລ້ວກະຊິຊວນກັນມາກິນເຂົ້ານອກເລີຍນະທຸກຄົນ. ນີ້ ແລະ ແລ້ວເນາະ ເຮົາກະຊິມາປະເດີມດ້ວຍຮ້ານແລກ ກໍຄືຮ້ານ H&M ໂຕນີ້ເລີຍທຸກຄົນ. ນີ້ ເຂົ້າມາກໍບອກເລີຍວ່າເຄື່ອງເປັນຕາຮັກແຮງທຸກຄົນ. ນີ້ບໍ່ ແລະ ແລ້ວຍ່າງມາກໍມາເຫັນກະເປົາທຸກຄົນ, ກະເປົາແບບຂອງໄປອັນຫຼິ້ນທະເລນະທຸກຄົນ, ເປັນໝວກເປັນກະເປົາງາມແຮງ. ນີ້ ແລ້ວກໍມາເຫັນໜ່ວຍນີ້ທຸກຄົນ, ໜ້າຮັກຕະມຸຕະມິແຮງທຸກຄົນ. ລາຄາກໍ 20 ດອນນີ້ລະທຸກຄົນ, ເພາະວ່າ 19 ດອນ 99 ຫັ້ນນະ ແລະ ໄລ່ຊະ 20 ດອນນີ້ ໜ້າຮັກແຮງທຸກຄົນ. ນີ້ ຫຼັງຈາກນັ້ນກໍຊິຂຶ້ນມາຊັ້ນສອງ ເພາະວ່າຊັ້ນໜຶ່ງເປັນຮ້ານຜູ້ຍິງຫັ້ນນະ ແລະ ຊັ້ນສອງກໍຊິເປັນຮ້ານຜູ້ຊາຍ. ທ້າວຊິມາເບິ່ງເສື້ອເນາະ, ມື້ນີ້ກົບກໍບໍ່ຢາກໄດ້ຫຍັງນະທຸກຄົນ, ມາກໍຍັງມາຢາກໄດ້ແຕ່ຂະໜົມຊື່ໆເນາະທຸກຄົນ. ນີ້ ທ້າວກໍຊິມາທຳການເລືອກເບິ່ງເສື້ອຜົງເສື້ອຜ້າເນາະ, ອັນນີ້ກໍຊິເປັນຊຸດວອກຊຸດແວດເນາະທຸກຄົນ, ງາມໆເດ້. ນີ້ ທ້າວກໍຊິທຳການເລືອກເບິ່ງເນາະ, ເຮົາກໍຍ່າງໄປຍ່າງມາ ແລ້ວກໍມາເຫັນແວ່ນ ກໍຊິມາຂໍຍ່າງແວ່ນຈັກເລັກຈັກນ້ອຍນີ້ກະ ນີ້ ຫຼັງຈາກນັ້ນເນາະ ຮ້ານນີ້ຫັ້ນ ເລາະໄປເລາະມາເນາະ ກໍບໍ່ມີໂຕທ້າວມັກ ກໍຊິຍ່າງອອກມາຕໍ່. ບັດນີ້ນະ ມານີ້ ຍ່າງມາກໍມາເຫັນຮ້ານນີ້ທຸກຄົນ, ອຸ້ຍ ເປັນຮ້ານສີພິງ ໜ້າຮັກຕະມຸຕະມິແຮງທຸກຄົນ, ແຕ່ເຮົາກໍບໍ່ໄດ້ເຂົ້າເນາະທຸກຄົນເນາະ. ນີ້ກໍຍ່າງຕໍ່ ເພາະວ່າເປົ້າໝາຍກໍຄືມາຢາກໄດ້ຫຍັງກໍຄືໄປເບິ່ງໂຕນັ້ນກ່ອນນະທຸກຄົນ. ນີ້ ກໍມາເຫັນຮ້ານຜ້າດົງຜ້າດ້າຫຍັງແຫຼະເນາະ. ນີ້ ແລະ ແລ້ວເນາະ ມາຮອດອັນຮ້ານນີ້ ມຸມນີ້ເນາະ ບອກວ່າເປັນຕາຮັກແຮງ, ກໍຊິຂໍຖ່າຍຮູບຈັກໜຶ່ງກຸບໄປເລີຍ. ນີ້ ເຮົາກໍຊິໄດ້ຮູບໜຶ່ງຮູບເນາະ ມາຕ້ອນມາຝາກທຸກຄົນ. ຫຼັງຈາກຖ່າຍຮູບແລ້ວກໍຊິມາຍ່າງຕໍ່. ທ້າວນີ້ກໍ ໂອ້ຍ ແບບມາເຫັນຮ້ານນ້ຳຫອມແລ້ວ ທ້າວກໍແບບຕ້ອງໄດ້ແວະສີດນະທຸກຄົນ. ບອກເລີຍວ່າອັນເປັນຄົນທີ່ວ່າຊື້ນ້ຳຫອມເກັ່ງແຮງທຸກຄົນ. ຈາກແຕ່ກີ້ນະເປັນຄົນທີ່ບໍ່ໃສ່ນ້ຳຫອມເນາະ, ກົບບອກວ່າຊື້ນ້ຳຫອມມາໃສ່ແດ່ວ່າຊັ້ນ. ຫຼັງຈາກຊື້ມາໃສ່ແລ້ວ ຊື້ແລ້ວຊື້ອີກທຸກຄົນ. ແຕ່ກີ້ຫັ້ນຢູ່ເຕັມຫ້ອງນ້ຳແລ້ວ, ດຽວນີ້ລາມໄປຮອດຫ້ອງນອນ, ລາມໄປຮອດບ່ອນເຮັດວຽກທຸກຄົນ. ທ້າວນະ ອັນມາລອງແບບນີ້ ລອງສີດແລ້ວກໍຊິສັ່ງເລີຍນະ, ລັກສັ່ງທຸກຄົນ. ເນາະ ຫຼັງຈາກເວົ້າເມົາມອຍໄປແລ້ວເນາະ ກໍຊິມາຕໍ່ດ້ວຍຮ້ານຂະໜົມບັດນີ້ນະ. ກ່ອນຊິກັບ ເຮົາກໍຊິມາແວະຊື້ຂະໜົມກ່ອນ ເພາະວ່າມັນຮອດໂມງໃກ້ຊິໄປກິນເຂົ້າແລ້ວຫັ້ນນະທຸກຄົນ. ນີ້ ເຮົາກໍມາຮ້ານນີ້ກໍຕ້ອງມາຊື້ຂະໜົມເຜືອກຫັ້ນນະທຸກຄົນ, ເພາະວ່ານີ້ ໂຕນີ້ເລີຍທຸກຄົນ ແບບກົບມັກແຮງ ແລ້ວກໍແມ່ກໍມັກຫັ້ນນະທຸກຄົນ. ມາທຸກເທື່ອນະ ຈະບໍ່ໄດ້ຂະໜົມເຜືອກໂຕນີ້ເນາະ, ແຕ່ວ່າມາຊຸດນີ້ອັນກໍມີຫຼາຍເຕີບນະທຸກຄົນ. ນີ້ ເຮົາກໍຈັບເອົາ ຈັບເອົາ. ຫຼັງຈາກນັ້ນເຮົາກໍມາເຫັນອັນຂະໜົມໂຕນີ້ເນາະທຸກຄົນ, ເປັນຕາຮັກແຮງ. ມັນກໍມີຫຼາຍອັນຫຼາຍແນວ ເປັນຕາແຊບເນາະທຸກຄົນ, ແຕ່ວ່າກໍບໍ່ໄດ້ຊື້ເອົາໝົດຫັ້ນນະທຸກຄົນ. ແລະ ແລ້ວເນາະ ເຮົາກໍມາເຫັນອັນນ້ຳຄອຟຟີຫັ້ນນະທຸກຄົນ. ນີ້ ຄອຟຟີ ແລ້ວກໍເປັນມິລທີ ແລ້ວກໍເປັນໄທໄອທີຫັ້ນນະ, ແຕ່ກໍບໍ່ໄດ້ລອງຊື້ເນາະ. ຜູ້ໃດເຄີຍກິນລະແຊບບໍ່ທຸກຄົນ? ແຊບ, ຄັນແຊບລະມື້ໜ້າຊິເອົາມາລອງກິນກ່ອນ, ແຕ່ວ່າມື້ນີ້ຫັ້ນບໍ່ທັນໄດ້ຊື້ເນາະ, ເອົາໄວ້ເທື່ອໜ້າວ່າກັນໃໝ່. ນີ້ ທ້າວກໍໄປຕໍ່ແຖວ, ຄົນກໍຫຼາຍໆ ມາຍາມໃດຄົນຫຼາຍຍາມນັ້ນ. ຫຼັງຈາກທີ່ເຮົາໄດ້ຂະໜົມມາແລ້ວນີ້ ເຮົາກໍໄດ້ກະເປົາມາພ້ອມທຸກຄົນ. ເຂົາເຈົ້າກໍຂາຍກະເປົາເນາະ ອັນລະດອນປາຍທຸກຄົນ. ຖືກດີທຸກຄົນ, ທ້າວກໍເລີຍຊື້ມາໃຫ້ນະທຸກຄົນ. ຫຼັງຈາກນັ້ນເຮົາກໍມາຖ້າແມ່ຢູ່ຮ້ານກິນເຂົ້າເນາະ. ນີ້ ນັ່ງຖ້າລາວກໍຫຼິ້ນຕິກຕັອກໄປຈັກສອງສາມຄລິບຫັ້ນແຫຼະທຸກຄົນ, ຫຼິ້ນໄປເຕັ້ນໄປມ່ວນໄປຫັ້ນແຫຼະ. ຂ້າມເວລາຖ້າແມ່ເນາະ. ຫຼັງຈາກນັ້ນແມ່ກໍໂທມາວ່າ ອັນ ຮອດລະເດີວ່າຊັ້ນ, ກໍເລີຍວ່າຍ່າງຂຶ້ນມາ ເພາະວ່າຈອດລົດໄກເຕີບ ຄົນຫຼາຍແຮງນະທຸກຄົນ. ນີ້ ຫຼັງຈາກຍ່າງມາເນາະ ເຮົາກໍຊິອັນມາໂຊກະເປົານີ້ທຸກຄົນເອີຍ, ກະເປົາໄດ້ມາແລ້ວກໍໃສ່ໂລດໄດ໋, ແລ້ວກໍປາກົດວ່າເຂົ້າກັນ ເຂົ້າກັນກັບເສື້ອ. ແລ້ວເນາະ ເຮົາກໍຍ່າງມາຮອດແລ້ວ. ມື້ນີ້ເຮົາກໍຊິມາກິນອາຫານຮ້ານເກົ່າຮ້ານເດີມຫັ້ນແຫຼະເນາະ, ເພາະວ່າອັນເປັນຄອບຄົວສາຍດາດນະທຸກຄົນ, ແມ່ກໍມັກ ພໍ່ກໍມັກ ລູກກໍມັກຫັ້ນນະ. ນີ້ ມາ ເຂົ້າມາທາງໃນເນາະ ກໍຊິເປັນປະມານນີ້ແຫຼະທຸກຄົນ. ຄັນມາກິນບາເຟນີ້ຍາມໃດນະທຸກຄົນ ແບບຄິດຮອດຄອບຄົວຢູ່ບ້ານນະ, ເພາະວ່າອັນຢູ່ບ້ານຫັ້ນກໍພາກັນມັກເບິດທຸກຄົນ, ບໍ່ວ່າເປັນນ້ອງເປັນນຸ່ງຫັ້ນນະ ພາກັນມັກດາດເບິດທຸກຄົນນະ. ຄັນແມ່ນຊວນກັນກິນດາດແລ້ວແມ່ນ ໂອ້ຍ ບໍ່ມີໃຜປະຕິເສດນະທຸກຄົນ. ນີ້ແຫຼະ ແລ້ວເນາະ ກໍມາໄດ້ໂຕະໄດ້ຕັ່ງແລ້ວ, ບັນຍາກາດຮ້ານກໍຊິເປັນປະມານນີ້ເລີຍນີ້. ກໍຊິມີໃຫ້ເຮົາຫຼິ້ນສະໜອກສະໜຸກແດ່ເນາະ, ສະນຸກເກີຫັ້ນນະ. ນີ້ກະຊິເປັນປະມານນີ້ແຫຼະ. ຫຼັງຈາກນັ້ນເນາະ ເຮົາໄດ້ໂຕະໄດ້ຕັ່ງແລ້ວ ເຮົາກະຊິມາກຽມລົງມືກິນແຫຼະທຸກຄົນ. ຄລິບວິດີໂອນີ້ກະຊິເປັນປະມານນີ້ແຫຼະ. ກົບກະຊິຂໍໂຕໄປກິນເຂົ້າກ່ອນ ເພາະວ່າຫິວເຂົ້າແຮງຫັ້ນນະ. ແລ້ວພົບກັນໃໝ່ໃນຄລິບວິດີໂອໜ້າເດີ. ຝາກກົດໄລ ກົດຕິດຕາມເປັນກຳລັງໃຈໃຫ້ກົບແດ່ເດີ. ແລ້ວພົບກັນໃໝ່. ບາຍບາຍ.